ຂໍ້ປະຕິບັດເພື່ອຄວາມປອດໄພໃນການປະຕິບັດງານລົດໂຟກລິບ. ການປະຕິບັດງານຢ່າງປອດໄພແມ່ນຕ້ອງອາໄສການຝຶກອົບຮົມທີ່ຖືກຕ້ອງ, ການກວດກາສະພາບອຸປະກອນ ແລະ ການປະຕິບັດຕາມກົດລະບຽບການຂັບຂີ່, ລວມທັງຂັ້ນຕອນການຍົກຍ້າຍສິນຄ້າຢ່າງເຄັ່ງຄັດ. ອົງການ OHSA ໄດ້ບັນທຶກກໍລະນີການລະເມີດມາດຕະຖານຄວາມປອດໄພຂອງລົດໂຟກລິບ ຈຳນວນ 2,248 ກໍລະນີໃນປີ 2024, ຊຶ່ງມີຜູ້ໄດ້ຮັບບາດເຈັບລະຫວ່າງ 35,000 ຫາ 62,000 ຄົນຕໍ່ປີ. ທັງນີ້, 70% ຂອງອຸບັດຕິເຫດທີ່ເກີດຈາກລົດໂຟກລິບ ສາມາດປ້ອງກັນໄດ້ ຫາກມີການຝຶກອົບຮົມທີ່ພຽງພໍ. ການຝຶກອົບຮົມ ແລະ ຄວາມພ້ອມດ້ານຮ່າງກາຍຂອງຜູ້ຂັບຂີ່. ການຢັ້ງຢືນແມ່ນເປັນສິ່ງຈຳເປັນ, ສະເພາະບຸກຄະລາກອນທີ່ຜ່ານການຝຶກອົບຮົມ, ມີໃບຢັ້ງຢືນ ແລະ ໄດ້ຮັບອະນຸຍາດເທົ່ານັ້ນທີ່ຄວນປະຕິບັດງານລົດຍົກ. ອົງການ OSHA ກຳນົດໃຫ້ມີການແນະນຳແບບເປັນທາງການ, ການສາທິດ ແລະ ການຝຶກປະຕິບັດຕົວຈິງ, ລວມທັງການປະເມີນຜົນການປະຕິບັດງານ. ການກວດກາປະຈຳວັນ. ຜູ້ຂັບຂີ່ຕ້ອງເຮັດການກວດກາຢ່າງລະອຽດກ່ອນເລີ່ມວຽກ ເຊັ່ນ ກວດກາລະບົບເບຣກ, ລະບົບພວງມາໄລ, ຢາງລົດ, ແກ້, ໄຟສັນຍານ, ລະດັບນ້ຳມັນຕ່າງໆ, ງ່າຍົກ ແລະ ຊຸດເສົາໄຮໂດລິກ. ຫາກພົບເຫັນຈຸດບົກຜ່ອງໃດໆ, ຕ້ອງຟ້າວລາຍງານ ແລະ ຕິດປ້າຍຢຸດໃຊ້ບໍລິການທັນທີ. ອຸປະກອນປ້ອງກັນໄພສ່ວນບຸກຄົນ. ຜູ້ຂັບຂີ່ຄວນສວມໃສ່ຊຸດປ້ອງກັນໄພທີ່ເໝາະສົມ, ຊຶ່ງໂດຍທົ່ວໄປແລ້ວປະກອບມີ ເສື້ອສະທ້ອນແສງ, ໝວກນິລະໄພ ແລະ ເກີບຫົວເຫຼັກ. ການນຳໃຊ້ສາຍຮັດນິລະໄພ. ຕ້ອງຄາດສາຍຮັດນິລະໄພ ຫຼື ອຸປະກອນຮັດຕົວຜູ້ຂັບຂີ່ສະເໝີ, ເພື່ອປ້ອງກັນບໍ່ໃຫ້ຕົວທ່ານກະເດັນອອກຈາກຫ້ອງຂັບຂີ່ໃນກໍລະນີລົດປີ້ນ. 42% ຂອງການເສຍຊີວິດຈາກລົດໂຟກລິບ ແມ່ນເກີດຈາກການທີ່ຜູ້ຂັບຂີ່ໂດດອອກຈາກລົດໃນຂະນະທີ່ລົດກຳລັງຈະປີ້ນ. ການຄາດສາຍຮັດນິລະໄພແມ່ນມາດຕະການຄວາມປອດໄພທີ່ດີທີ່ສຸດ. ການຂັບຂີ່ ແລະ ການບັງຄັບລົດ. ການຄວບຄຸມຄວາມໄວ. ຕ້ອງປະຕິບັດຕາມປ້າຍກຳນົດຄວາມໄວທີ່ຕິດໄວ້ຢ່າງເຄັ່ງຄັດ. ຂັບຂີ່ດ້ວຍຄວາມໄວທີ່ສາມາດຢຸດລົດໄດ້ຢ່າງປອດໄພໃນທຸກສະພາບການ, ໂດຍສະເພາະໃນບໍລິເວນທີ່ມີຄົນຍ່າງ, ແມ່ນໃຫ້ຂັບຂີ່ໃນລະດັບຄວາມໄວເທົ່າກັບການຍ່າງ. ບໍ່ຄວນຢຸດລົດ, ອອກຕົວ ຫຼື ຫັກລ້ຽວແບບກະທັນຫັນ, ເພາະອາດເຮັດໃຫ້ລົດປີ້ນ ຫຼື ສິນຄ້າຕົກເຮໄດ້. ຕ້ອງເບິ່ງໄປໃນທິດທາງທີ່ລົດກຳລັງມຸ່ງໜ້າໄປສະເໝີ. ຫາກເຄື່ອງທີ່ບັນທຸກມານັ້ນສູງຈົນບັງທັດສະນະວິໄສທາງໜ້າ, ໃຫ້ຂັບຖອຍຫຼັງແທນ. ນຳໃຊ້ຜູ້ໃຫ້ສັນຍານຫາກຈຳເປັນ, ໃຫ້ມີຜູ້ຊ່ວຍເບິ່ງທາງເພື່ອຄອຍໃຫ້ສັນຍານໃນຈຸດທີ່ອັນຕະລາຍ ຫຼື ມຸມອັບສາຍຕາ. ບໍລິເວນທາງແຍກ, ໃຫ້ຜ່ອນຄວາມໄວລົງທຸກຄັ້ງເມື່ອເຂົ້າໃກ້ທາງແຍກ. ໃຫ້ບີບແກສັນຍານຫຼາຍໆຄັ້ງເມື່ອຂັບຂີ່ເຂົ້າໃກ້ບໍລິເວນມຸມຖະໜົນ, ປະຕູທາງເຂົ້າອອກ ຫຼື ມຸມອັບສາຍຕາ. ການກວດກາໄລຍະຫ່າງ. ໃຫ້ກວດກາຊ່ອງວ່າງທາງດ້ານເທິງ, ດ້ານຫຼັງ ແລະ ດ້ານຂ້າງ ສຳລັບເສົາໄຮໂດລິກ, ໂຄງຫຼັງຄານິລະໄພ ແລະ ສິນຄ້າທີ່ບັນທຸກມາ. ໃຫ້ຄອຍສັງເກດເພດານຊ່ຳ, ທໍ່ນ້ຳ ຫຼື ທໍ່ຕ່າງໆ ແລະ ສາຍໄຟທີ່ຢູ່ດ້ານເທິງສະເໝີ. ທາງຊັນ ແລະ ທາງເນີນ. ໃຫ້ຂັບຂີ່ຂຶ້ນ ແລະ ລົງທາງຊັນໃນລັກສະນະຊື່ສະເໝີ. ຫ້າມລ້ຽວລົດ ຫຼື ກັບລົດໃນບໍລິເວນທາງຊັນ ຫຼື ທາງເນີນຢ່າງເດັດຂາດ. ກໍລະນີມີສິນຄ້າ, ປາຍໜ້າ ຫຼື ສິນຄ້າຕ້ອງຫັນໄປທາງເນີນສູງສະເໝີ, ຫັນໜ້າຂຶ້ນເມື່ອຂັບຂຶ້ນ ແລະ ຖອຍຫຼັງລົງເມື່ອຂັບລົງ. ກໍລະນີລົດເປົ່າ, ປາຍງ່າຕ້ອງຫັນໄປທາງເນີນຕ່ຳສະເໝີ. ການຍົກສິນຄ້າ, ເຄື່ອງຕ່າງໆ. ການກວດກາຄວາມສາມາດໃນການຮັບນ້ຳໜັກ. ຫ້າມບັນທຸກສິນຄ້າເກີນຂີດຈຳກັດຄວາມສາມາດໃນການຮັບນ້ຳໜັກທີ່ລະບຸໄວ້ຂອງລົດໂຟກລິບ, ຊຶ່ງສາມາດກວດສອບໄດ້ຈາກປ້າຍຂໍ້ມູນດ້ານເຕັກນິກ ຫຼື Data Plate ທີ່ຕິດຢູ່ກັບຕົວລົດ. ຄວາມໝັ້ນຄົງຂອງສິນຄ້າ. ຕ້ອງແນ່ໃຈວ່າສິນຄ້າທີ່ບັນທຸກມານັ້ນມີຄວາມໝັ້ນຄົງ, ແໜ້ນໜາ ແລະ ວາງຢູ່ກາງງ່າທັງສອງຂ້າງຢ່າງສົມດຸນ. ໃຫ້ໃຊ້ສາຍຮັດ ຫຼື ເຊືອກມັດສິນຄ້າຫາກຈຳເປັນ, ເພື່ອປ້ອງກັນບໍ່ໃຫ້ສິນຄ້າເລື່ອນ ຫຼື ຕົກແຮ່. ການວາງງ່າ. ຕ້ອງສອດງ່າທັງສອງເບື້ອງເຂົ້າໃຕ້ສິນຄ້າໃຫ້ສຸດ. ໃຫ້ອຽງຂາງ່າໄປທາງຫຼັງ ເພື່ອປ້ອງກັນບໍ່ໃຫ້ສິນຄ້າເລື່ອນຕົກ. ຄວນຮັກສາຂາງ່າໄວ້ໃນລະດັບທີ່ຕ່ຳທີ່ສຸດເທົ່າທີ່ຈະເປັນໄປໄດ້, ໂດຍປົກກະຕິແມ່ນປະມານ 10 ເຖິງ 15 ຊັງຕີແມັດຈາກພື້ນ, ໃນຂະນະທີ່ຍັງສາມາດເຄື່ອນທີ່ຜ່ານພື້ນຜິວໄດ້ຢ່າງປອດໄພ. ການຍົກຂຶ້ນ ແລະ ວາງລົງ. ຕ້ອງຍົກ ຫຼື ວາງສິນຄ້າໃນຂະນະທີ່ລົດຍົກຈອດສະໜິດເທົ່ານັ້ນ. ການວາງຕຳແໜ່ງເສົາ ຕ້ອງໝັ້ນໃຈວ່າເສົາໄຮໂດຣລິກຢູ່ໃນຕຳແໜ່ງທີ່ຖືກຕ້ອງກ່ອນການຍົກ ຫຼື ວາງ. ຫ້າມເຄື່ອນທີ່ຂະນະຍົກ. ຫ້າມຂັບຂີ່ລົດໃນຂະນະທີ່ສິນຄ້າກຳລັງຢູ່ໃນລະດັບທີ່ສູງ. ຂັ້ນຕອນການຈອດລົດ. ຈອດໃນເຂດທີ່ກຳນົດໄວ້. ເລືອກພື້ນທີ່ທີ່ປອດໄພ, ຮາບພຽງ ແລະ ຫ່າງຈາກທາງຍ່າງຂອງຄົນ. ວາງງາລົງໃຫ້ສຸດ. ເອົາງາຍົກລົງຈົນຮອດພື້ນຢ່າງສົມບູນ. ດຶງເບກມື. ໃສ່ເບກມືໃຫ້ແໜ້ນ ແລະ ປອດໄພ. ລັອກລະບົບຄວບຄຸມ. ປັບເກຍໄປທີ່ຕຳແໜ່ງວ່າງ ຫຼື ຕຳແໜ່ງຈອດ. ປິດເຄື່ອງຢ່າງປອດໄພ, ມອດຈັກ ແລະ ຖອດກະແຈອອກ. ຄວາມສ່ຽງ ແລະ ການຄວບຄຸມທົ່ວໄປ. ລົດໂຟກລິບພິກຄວ່ຳ. ຄວາມສ່ຽງ. ຈຸດສູນຖ່ວງລວມມີການເຄື່ອນຍ້າຍອອກນອກສາມຫຼ່ຽມສະຖຽນລະພາບ, ຊຶ່ງມີສາເຫດມາຈາກການຂັບຂີ່ດ້ວຍຄວາມໄວໃນຂະນະທີ່ລ້ຽວ, ການຂັບຂີ່ໃນຂະນະທີ່ຍົກເຄື່ອງຂຶ້ນສູງ ຫຼື ການຂັບຂີ່ໃນພື້ນຜິວທີ່ບໍ່ລຽບສະເໝີກັນ. ການຄວບຄຸມ. ຜ່ອນຄວາມໄວລົງໃນເວລາລ້ຽວ. ຫ້າມຍົກນ້ຳໜັກເກີນຂີດຈຳກັດຂອງລົດຢ່າງເດັດຂາດ. ໃຫ້ວາງເຄື່ອງໄວ້ໃນລະດັບຕ່ຳໃນເວລາເຄື່ອນຍ້າຍ. ຂັບລົດຂຶ້ນລົງທາງຄ້ອຍໃນແນວຊື່ເທົ່ານັ້ນ ແລະ ຕ້ອງຮັດສາຍແອວນິລະໄພທຸກຄັ້ງ. ຄວາມສ່ຽງ ແລະ ການຄວບຄຸມທົ່ວໄປ. ການຕຳຄົນຍ່າງ ຫຼື ພາຫະນະ Pedestrian Vehicle Collision. ຄວາມສ່ຽງ. 36% ຂອງອຸບັດຕິເຫດຮ້າຍແຮງເຖິງຂັ້ນເສຍຊີວິດຈາກລົດຍົກສິນຄ້າ ແມ່ນກ່ຽວຂ້ອງກັບຄົນຍ່າງ, ລວມເຖິງການຕຳຄົນຍ່າງໂດຍກົງ ຫຼື ການບີບອັດຄົນຍ່າງໃສ່ກັບສິ່ງກີດຂວາງຕ່າງໆ. ການຄວບຄຸມ. ວາງແຜນຈັດການການຈະລາຈອນໂດຍການແຍກເສັ້ນທາງຍ່າງ ແລະ ເສັ້ນທາງລົດໃຫ້ຊັດເຈນ, ຕິດຕັ້ງຮົ້ວປ້ອງກັນ Physical Barriers ແລະ ຮົ້ວເຫຼັກກັ້ນ Guard Rails, ຕິດຕັ້ງໄຟເຕືອນໄພ ເຊັ່ນ ໄຟສາຍສີຟ້າ Blue Spotlights ແລະ ສັນຍານເຕືອນໄພແບບມີສຽງ. ຄວາມສ່ຽງ ແລະ ການຄວບຄຸມທົ່ວໄປ. ສິນຄ້າຕົກຫຼົ່ນ. ຄວາມສ່ຽງ. ການຈັດວາງສິນຄ້າທີ່ບໍ່ໝັ້ນຄົງ ເຮັດໃຫ້ເກີດການເຄື່ອນເໜັງ ຫຼື ຕົກຫຼົ່ນລົງມາຈາກງາລົດຍົກ ຫຼື ຈາກຊັ້ນວາງສິນຄ້າ. ການຄວບຄຸມ. ຈັດວາງສິນຄ້າໃຫ້ແໜ້ນໜາ, ໃຫ້ມີຄວາມສົມດຸນ, ຢູ່ເຄິ່ງກາງ ແລະ ມັດໃຫ້ແໜ້ນ. ນຳໃຊ້ແຜງກັ້ນຫຼັງງາຍົກ, ກວດເຊັກແຜ່ນຮອງສິນຄ້າວ່າບໍ່ມີການຊຳລຸດເສຍຫາຍ ແລະ ຫ້າມວາງຊ້ອນກັນສູງເກີນໄປ. ຄວາມສ່ຽງ ແລະ ການຄວບຄຸມທົ່ວໄປ. ທັດສະນະວິໄສຖືກບັງ, ຈຸດບອດ. ຄວາມສ່ຽງ. ການບັນທຸກສິນຄ້າທີ່ສູງ ຫຼື ໂຄງສ້າງພາຍໃນສາງ ບັງທັດສະນະວິໄສ, ການເບິ່ງເຫັນຂອງຜູ້ຂັບຂີ່. ການຄວບຄຸມ. ຂັບຂີ່ຖອຍຫຼັງຫາກສິນຄ້າທີ່ບັນທຸກບັງທັດສະນະທາງໜ້າ. ຕິດຕັ້ງກະຈົກໂຄ້ງນູນ Convex Mirrors ຕາມທາງແຍກຕ່າງໆ ແລະ ໃຊ້ຜູ້ຊ່ວຍສັນຍານ Spotter ໃນກໍລະນີຈຳເປັນ. ຄວາມສ່ຽງ ແລະ ການຄວບຄຸມທົ່ວໄປ. ການບຳລຸງຮັກສາທີ່ບໍ່ຖືກຕ້ອງ Improper Maintenance. ຄວາມສ່ຽງ. ອຸປະກອນຂັດຂ້ອງ ຫຼື ເສຍຫາຍ, ລະບົບເບຣກ, ລະບົບການຊີ້ນຳ ຫຼື ລະບົບໄຮໂດຣລິກ ເນື່ອງຈາກການບຳລຸງຮັກສາບໍ່ໄດ້ມາດຕະຖານ. ການຄວບຄຸມ. ຕ້ອງກວດເຊັກສະພາບລົດກ່ອນເລີ່ມງານໃນທຸກໆມື້, ປະຕິບັດຕາມແຜນການບຳລຸງຮັກສາຕາມກຳນົດເວລາຢ່າງເຄັ່ງຄັດ ແລະ ຕ້ອງແຂວນປ້າຍເຕືອນຫ້າມໃຊ້ງານທັນທີ ຫາກພົບເຫັນອຸປະກອນຊຳລຸດ. ຄວາມສ່ຽງ ແລະ ການຄວບຄຸມທົ່ວໄປ. ສະພາບພື້ນທີ່. ຄວາມສ່ຽງ. ພື້ນທີ່ປຽກ, ລື່ນ, ບໍ່ສະເໝີກັນ ຫຼື ມີສິ່ງເສດເຫຼືອຕົກເຮ່ ຊຶ່ງເປັນສາເຫດເຮັດໃຫ້ລົດໄຖໄຫຼ ຫຼື ພິກຄວ່ຳ. ການຄວບຄຸມ. ຮັກສາຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍຢ່າງດີ. ພື້ນຕ້ອງສະອາດ, ແຫ້ງ ແລະ ບໍ່ມີສິ່ງເສດເຫຼືອ. ດຳເນີນການສ້ອມແປງຮອຍແຕກ ຫຼື ພື້ນທີ່ບໍ່ສະເໝີກັນໂດຍດ່ວນ. ຄວາມສ່ຽງ ແລະ ການຄວບຄຸມທົ່ວໄປ. ການຂັບຂີ່ບໍລິເວນຂົນສົ່ງ, ທາງຄ້ອຍ, ການຂັບລົດຕົກຂອບ ຫຼື ການໃຊ້ທາງຄ້ອຍບໍ່ຖືກວິທີ. ການຄວບຄຸມ. ຕິດຕັ້ງແຜ່ນຮອງເຊື່ອມຕໍ່ Dock Plates ໃຫ້ໝັ້ນຄົງ ກ່ອນຂັບຂີ່ຜ່ານ, ຫ້າມລ້ຽວລົດເທິງແຜ່ນຮອງຢ່າງເດັດຂາດ ແລະ ຕ້ອງໃຊ້ໝອນໜູນລໍ້ Wheel Chocks ກັບລົດພ່ວງທຸກຄັ້ງ. ຂໍຂອບໃຈສຳລັບການຕິດຕາມວິດີໂອຂອງພວກເຮົາ.